ພີ່ນ້ອງເອີຍ ຕອນນີ້ໃກ້ຊິແລ້ວພີ່ນ້ອງເອີຍ. ໂອ້ ເກືອບເຕັມອັນນີ້ເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍແລ້ວລຽບຮ້ອຍແລ້ວເດີພີ່ນ້ອງເອີຍ ເຕັມຖ້ວຍເລີຍພີ່ນ້ອງເອີຍ. ພີ້ແຫຼະ ເບິ່ງທ່ານຜູ້ຊົມເອີຍ ເປືອກກໍນີ້ທ່ານຜູ້ຊົມເອີຍ. ອັນນີ້ກໍເຫັດປວກທ່ານຜູ້ຊົມເອີຍ ທາງນີ້ກໍໜໍ່ໄມ້ພີ່ນ້ອງເອີຍ. ມາພີ່ນ້ອງເອີຍ ລອງຊີມເບິ່ງວ່າຈະເປັນຈັ່ງໃດກັນແທ້ທ່ານຜູ້ຊົມເອີຍ ແຊບຫຼືບໍ່ພີ່ນ້ອງເອີຍ. ໃສ່ປາແດກຈັກໜ່ອຍ. ເຮັດແຊບໆ ພີ່ນ້ອງເອີຍ. ໃສ່ຜົງຊູລົດ ຫຼືວ່າແປ້ງນົວ ໃສ່ລົງໄປ. ເຮັດໃຫ້ເຂັ້ມຂຸ້ນພີ່ນ້ອງເອີຍ ແຊບໆ ນົວໆ ພີ່ນ້ອງ. ນີ້ພີ່ນ້ອງເອີຍ ມາ ມາ ພີ່ນ້ອງເອີຍ ແຊບໆ ນຳກັນ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວ ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວກໍໄດ້ອອກເມືອໄຮ່ເມືອນາ ພີ່ນ້ອງເອີຍ ຢູ່ໄຮ່ຢູ່ນາອີກແລ້ວ ພີ່ນ້ອງເອີຍ. ພີ້ແຫຼະ ໄດ້ຫາໜໍ່ໄມ້ ພີ່ນ້ອງເອີຍ. ມື້ນີ້ກໍຊິໄດ້ເຮັດກິນ ພີ່ນ້ອງເອີຍ ເຮັດແກງໜໍ່ໄມ້ ພີ່ນ້ອງເອີຍ. ໜໍ່ໄມ້ເຜັກ ພີ່ນ້ອງເອີຍ ບາງຄົນໜ້າຈະເອີ້ນວ່າໜໍ່ໄມ້ລັນບໍ ພີ່ນ້ອງເອີຍ ກໍບໍ່ແນ່ໃຈ ພີ່ນ້ອງເອີຍ. ພີ້ແຫຼະ ນີ້ ໜໍ່ບັກໃຫຍ່ ບັກໃຫຍ່ ທ່ານຜູ້ຊົມເອີຍ. ພີ້ແຫຼະ ນ້ອຍບ່າວລາວໄດ້ອອກໄປຫັກຄາວດຽວ ພີ່ນ້ອງເອີຍ ກໍໄດ້ຫຼາຍເຕີບ ທ່ານຜູ້ຊົມເອີຍ. ພີ້ແຫຼະ ຢູ່ໄຮ່ຢູ່ນາກໍອາຫານການກິນກໍພໍໄດ້ຢູ່ໄດ້ກິນ ພີ່ນ້ອງເອີຍ ເກັບຜັກຫັກໜໍ່ ພີ່ນ້ອງເອີຍ. ທາງນີ້ກໍໄດ້ເຫັດ ເຫັດປວກ ທ່ານຜູ້ຊົມເອີຍ. ນີ້ແຫຼະ ນີ້ເຫັດປວກ ທ່ານຜູ້ຊົມເອີຍ ກໍຫຼາຍເຕີບ ທ່ານຜູ້ຊົມເອີຍ. ນີ້ ນີ້ແຫຼະ ໃນນີ້ ທ່ານຜູ້ຊົມ ພຸ້ນແຫຼະ ຫຼາຍເຕີບ ທ່ານຜູ້ຊົມເອີຍ. ມື້ນີ້ກໍຊິໄດ້ແກງໜໍ່ໄມ້ໃສ່ເຫັດປວກພ້ອມ ທ່ານຜູ້ຊົມເອີຍ. ມາ ມາ ພີ່ນ້ອງເອີຍ ມາແຊບໆ ນຳກັນເດີ ພີ່ນ້ອງ. ຢູ່ໄຮ່ຢູ່ນາກໍຖືວ່າ ອາຫານບ້ານໆ ອາຫານທຳມະຊາດບ້ານເຮົາ ທ່ານຜູ້ຊົມເອີຍ ກະພໍໄດ້ກິນໄດ້ຢາກເລີຍ ພີ່ນ້ອງເອີຍ ພໍໄດ້ກິນໄດ້ຫຍ້ຳ ພີ່ນ້ອງເອີຍ. ອາຫານການກິນ ອາຫານບ້ານໆ ນະ ພີ່ນ້ອງເອີຍ ອາຫານທຳມະຊາດແບບບໍ່ມີສານເຄມີ ທ່ານຜູ້ຊົມເອີຍ. ມື້ນີ້ກະໄດ້ອອກມາປານຄັນນາ ພີ່ນ້ອງເອີຍ ຫຼັງຈາກຫຼາຍມື້ຫຼາຍວັນແລ້ວ ພີ່ນ້ອງເອີຍ ນ້ອຍບ່າວລາວກະໄດ້ມາຊ່ວຍອ້າວຊ່ວຍອາ ພີ່ນ້ອງເອີຍ ດຳໄຮ່ດຳນາ ພີ່ນ້ອງເອີຍ ກະໄດ້ພັກຜ່ອນ ພີ່ນ້ອງເອີຍ. ມື້ນີ້ກະພັກຜ່ອນ ເມືອຢ້ຽມຢາມໄຮ່ນາເຈົ້າຂອງ ທ່ານຜູ້ຊົມເອີຍ. ສ່ວນນາເຈົ້າຂອງກະຍັງດົນ ພີ່ນ້ອງເອີຍ ຍັງບໍ່ທັນໄດ້ປັກໄດ້ດຳ ພີ່ນ້ອງເອີຍ. ກະດິນຟ້າອາກາດກະເລີ່ມເຊົາຕົກເຊົາຝົນລົງມາແລ້ວ ພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ປັກໄດ້ດຳຫຼືບໍ່ ພີ່ນ້ອງເອີຍ. ຕອນນີ້ເຂົ້າຕາກ້າກະບໍ່ທັນໄດ້ຍາວ ພີ່ນ້ອງ ຫາກະໄດ້ 10 ປາຍກວ່າວັນ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ສ່ວນບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ດິນນ້ຳຕາມໄຮ່ຕາມນາກໍເລີ່ມບົກເລີ່ມແຫ້ງລົງເລື້ອຍໆ ທ່ານຜູ້ຊົມເອີຍ ນັບມື້ນັບບົກນັບລົງພີ່ນ້ອງເອີຍ ເນື່ອງຈາກວ່າຝົນບໍ່ຕົກຫັ້ນແຫຼະພີ່ນ້ອງເອີຍ ເຮັດໃຫ້ນ້ຳທົ່ງໄຮ່ທົ່ງນາບົກລົງຄູ່ມື້ພີ່ນ້ອງເອີຍ ເພາະວ່າມັນແດດຄູ່ມື້ ແດດແດ່ ລົມພັດພ້ອມພີ່ນ້ອງເອີຍ ເຮັດໃຫ້ນ້ຳໄຮ່ນານີ້ບົກໄວໆ ພີ່ນ້ອງເອີຍ. ຕອນນັ້ນນີ້ກໍເຕັມເບິດພີ່ນ້ອງເອີຍ ເຕັມທົ່ງໄຮ່ທົ່ງນາ ທ່ານຜູ້ຊົມເອີຍ ເຕັມໄຮ່ເຕັມນາພີ່ນ້ອງເອີຍ ນ້ຳໃນ ກະຊ່ວງນີ້ກະເລີ່ມແຫ້ງເລີ່ມບົກລົງແດ່ພີ່ນ້ອງເອີຍ ກະຍັງມີຢູ່ ແຕ່ວ່າບໍ່ຫຼາຍພີ່ນ້ອງເອີຍ. ຖ້າວ່າບໍ່ຕົກອີກ ຍັງອີກ 4-5 ວັນ ຫຼືວ່າ 10 ວັນນີ້ ກະຖືວ່າແຫ້ງເບິດພີ່ນ້ອງເອີຍ ນ້ຳທົ່ງໄຮ່ທົ່ງນາແຫຼະພີ່ນ້ອງເອີຍ. ພີ້ແຫຼະບັນຍາກາດຍາມທ່ຽງເດີພີ່ນ້ອງເອີຍ ມາກິນເຂົ້າທ່ຽງນຳກັນເດີພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວຊິເຮັດແກງໜໍ່ໄມ້ໃຫ້ກິນພີ່ນ້ອງເອີຍ. ແກງໜໍ່ໄມ້ເຜັກທ່ານຜູ້ຊົມເອີຍ ໃສ່ເຫັດປວກທ່ານຜູ້ຊົມ. ກະເຮືອນຊານບ້ານຊ່ອງ ຢູ່ໄຮ່ຢູ່ນາ ຫຼືວ່າຖຽງໄຮ່ຖຽງນາ ກະປະມານນີ້ພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ມາປອກໜໍ່ໄມ້ຊ່ວຍ ແລ້ວກະຊິໄດ້ແກງໜໍ່ໄມ້ພີ່ນ້ອງເອີຍ ແຊບໆນຳກັນ. ພີ່ນ້ອງເອີຍ ຕອນນີ້ຄ້າງໝໍ້ໄວ້ເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ສ່ວນທາງນີ້ກຳລັງເລີ່ມຊິປອກໜໍ່ໄມ້ທ່ານຜູ້ຊົມເອີຍ. ອາກາດກໍຮ້ອນໆ ພີ່ນ້ອງເອີຍ. ດຽວນີ້ຝົນບໍ່ຕົກ 4-5 ມື້ແລ້ວພີ່ນ້ອງເອີຍ 4-5 ວັນ ຝົນເຊົາຕົກແລ້ວພີ່ນ້ອງເອີຍ. ທາງລາວໃຕ້ພີ່ນ້ອງ ບໍ່ຮູ້ວ່າມັນຊິແລ້ງ ແຫ້ງແລ້ງອີກຫຼືບໍ່ທ່ານຜູ້ຊົມເອີຍ. ໜໍ່ບັກໃຫຍ່ບັກໃຫຍ່ເດ້ພີ່ນ້ອງເອີຍ ເປັນຕາສະອອນ ເພາະວ່າທາງນີ້ນີ້ຍັງບໍ່ທັນໄດ້ດຳໄຮ່ດຳນາພີ່ນ້ອງເອີຍ. ກ້າກໍບໍ່ທັນໄດ້ຍາວພີ່ນ້ອງເອີຍ ຍັງສັ້ນໆ ທ່ານຜູ້ຊົມເອີຍ ຫາກໍໄດ້ 10 ປາຍວັນ. ມີແຕ່ໜັງດິນພີ່ນ້ອງເອີຍ ງາມໆ ງາມໆ ພີ່ນ້ອງ ໜໍ່ໄມ້ຕາສະອອນ. ພີ່ນ້ອງເອີຍ ຕອນນີ້ກໍໃກ້ຊິແລ້ວພີ່ນ້ອງເອີຍ ໂອ້ ເກືອບເຕັມອັນນີ້ເລີຍພີ່ນ້ອງເອີຍ ເຕັມຖ້ວຍເລີຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍແລ້ວລຽບຮ້ອຍແລ້ວເດີພີ່ນ້ອງເອີຍ ເຕັມຖ້ວຍເລີຍພີ່ນ້ອງເອີຍ. ພີ້ແຫຼະ ເບິ່ງທ່ານຜູ້ຊົມເອີຍ ເປືອກກະເຕັມອັນນີ້ເລີຍພີ່ນ້ອງເອີຍ ເຕັມໝໍ້ໜຶ້ງເຂົ້າເລີຍທ່ານຜູ້ຊົມເອີຍ. ຖືວ່າຫຼາຍເຕີບເດີພີ່ນ້ອງເອີຍ. ພີ້ແຫຼະ ພີ່ນ້ອງເອີຍ ທາງນີ້ກໍໄດ້ໃສ່ຮຽບຮ້ອຍທ່ານຜູ້ຊົມເອີຍ. ນີ້ແຫຼະ ໃສ່ໃນໝໍ້ຮຽບຮ້ອຍທ່ານຜູ້ຊົມເອີຍ. ນ້ຳກຳລັງຂຶ້ນທ່ານຜູ້ຊົມເອີຍ ນ້ຳກຳລັງຟົດທ່ານຜູ້ຊົມ. ນີ້ທ່ານຜູ້ຊົມເອີຍ ອັນນີ້ກໍເຫັດປວກທ່ານຜູ້ຊົມເອີຍ. ທາງນີ້ກໍໜໍ່ໄມ້ພີ່ນ້ອງເອີຍ. ທ່ານຜູ້ຊົມເອີຍ ກຳລັງຟົດນ້ຳທ່ານຜູ້ຊົມ. ມາພີ່ນ້ອງເອີຍ ຕອນນີ້ກໍໄດ້ໃສ່ເຂົ້າເບືອພີ່ນ້ອງເອີຍ. ຫຼັງຈາກນັ້ນກໍຊິໄດ້ໃສ່ເຫັດປວກຕໍ່ທ່ານຜູ້ຊົມເອີຍ. ນີ້ແຫຼະ ປາດ ພີ່ນ້ອງເອີຍ ມາເດີພີ່ນ້ອງເອີຍ ແຊບໆນຳກັນພີ່ນ້ອງເອີຍ. ນີ້ ໃສ່ເຫັດປວກ. ບໍ່ຮູ້ວ່າຈືດຫຼືບໍ່ພີ່ນ້ອງເອີຍ. ຟ້າວຢາກກິນເຂົ້າແຮງພີ່ນ້ອງເອີຍ. ທ່ຽງແລ້ວທ່ານຜູ້ຊົມເອີຍ ຍັງບໍ່ທັນໄດ້ກິນເຂົ້າ. ມາເດີພີ່ນ້ອງເອີຍ ໃຜບໍ່ທັນໄດ້ກິນເຂົ້າທ່ຽງພີ່ນ້ອງເອີຍ ມາແຊບໆນຳກັນພີ່ນ້ອງເອີຍ. ແກງເຫັດປວກພີ່ນ້ອງເອີຍ ແກງເຫັດປວກ ແກງໜໍ່ໄມ້ພີ່ນ້ອງເອີຍ ແກງໜໍ່ໄມ້ໃສ່ເຫັດປວກທ່ານຜູ້ຊົມເອີຍ. ນີ້ແຫຼະ ມາ ມາພີ່ນ້ອງເອີຍ ແຊບໆນຳກັນ. ລໍຖ້າຈັກໜ່ອຍພີ່ນ້ອງເອີຍ ໄດ້ໃສ່ເຄື່ອງປຸງເຄື່ອງສັງກໍຖືວ່າສຳເລັດ. ພີ່ນ້ອງເອີຍ ຕອນນີ້ມາເບິ່ງພີ່ນ້ອງເອີຍ ວ່າມັນຊິຈືດແລ້ວຫຼືບໍ່ທ່ານຜູ້ຊົມເອີຍ. ໜ້າຊິຈືດແລ້ວພີ່ນ້ອງເອີຍ ເບິ່ງຮູບຮ່າງກໍປະມານນີ້ທ່ານຜູ້ຊົມ. ໂອ້ ກະຄາວແຫຼະຈັກໜ່ອຍທ່ານຜູ້ຊົມເອີຍ. ນີ້ ຟັງສຽງນ້ຳມັນຟົດພີ່ນ້ອງເອີຍ. ນີ້ ຕອນນີ້ໜ້າຈະພໍດີແຫຼະພີ່ນ້ອງເອີຍ ແຊບ ກຳລັງຊິແຊບທ່ານຜູ້ຊົມເອີຍ. ກະຊິໄດ້ປຸງປາແດກ ແປ້ງນົວ ເກືອພີ່ນ້ອງເອີຍ. ກະໜ້າຈະປະມານນີ້ພີ່ນ້ອງເອີຍ ບໍ່ມີຫຍັງຫຼາຍຢ່າຍຫ່າງທ່ານຜູ້ຊົມເອີຍ. ປຸງປາແດກ ແປ້ງນົວ ເກືອ ກະຖືວ່າສຳເລັດທ່ານຜູ້ຊົມເອີຍ. ຍອດຜັກຕຳນິນພີ່ນ້ອງເອີຍ ຫຼືວ່າຜັກຕຳນຶງແຫຼະທ່ານຜູ້ຊົມເອີຍ. ບາງເຂດບາງບ່ອນເຂົາເຈົ້ານະ ໜ້າຈະເອີ້ນວ່າຜັກຕຳນຶງທ່ານຜູ້ຊົມເອີຍ. ແຕ່ວ່າບ້ານເຮົາກະ ຫຼືວ່ານ້ອຍບ່າວລາວ ລາວໃຕ້ກະ ນ້ອຍບ່າວລາວກະບໍ່ແນ່ໃຈພີ່ນ້ອງເອີຍ ວ່າເອີ້ນວ່າຍອດອີ່ຫຍັງກັນແທ້ພີ່ນ້ອງ. ບໍ່ຮູ້ພາສາລາວປານໃດຫັ້ນແຫຼະທ່ານຜູ້ຊົມເອີຍ ຍອມຮັບເຈົ້າຂອງ. ຍອດຜັກຕຳນິນບໍ ຫຼືວ່າຜັກຕຳນຶງພີ່ນ້ອງເອີຍ. ກະໃຜຮູ້ວ່າໂຕໃດມັນຖືກກັນແທ້ພີ່ນ້ອງເອີຍ ຄອມເມັນມາເດີພີ່ນ້ອງເອີຍ. ຜັກຕຳນິນ ຫຼືວ່າຜັກຕຳນຶງບໍພີ່ນ້ອງເອີຍ ກະບໍ່ແນ່ໃຈ. ນີ້ແຫຼະ ຕອນນີ້ກະປຸງຮຽບຮ້ອຍພີ່ນ້ອງເອີຍ ລໍຖ້າຊິ ແລ້ວກະເອົາລົງພີ່ນ້ອງ ປຸງລົງຈັກໜ່ອຍ. ມາພີ່ນ້ອງ ລອງຊີມເບິ່ງວ່າຈະເປັນຈັ່ງໃດກັນແທ້ທ່ານຜູ້ຊົມເອີຍ ແຊບຫຼືບໍ່ພີ່ນ້ອງເອີຍ. ໄຮ່ຢູ່ນາພີ່ນ້ອງເອີຍ. ຊີມຫຼາຍ ຫຼາຍໆກ່ອນພີ່ນ້ອງ ຫຼາຍເທື່ອກ່ອນ. າແດກຈັກໜ່ອຍ. ເຮັດແຊບໆ ພີ່ນ້ອງເອີຍ. ໃສ່ຜົງຊູລົດ ຫຼືວ່າແປ້ງນົວ ໃສ່ລົງໄປ. ເຮັດໃຫ້ເຂັ້ມຂຸ້ນພີ່ນ້ອງເອີຍ ແຊບໆ ນົວໆ ພີ່ນ້ອງ. ເຕີມເກືອນິດໜຶ່ງ. ຕອນນີ້ໜ້າຈະໄດ້ທ່າໄດ້ທີ່ແລ້ວພີ່ນ້ອງເອີຍ ໄດ້ທີ່ປົງລົງແລ້ວ. ມາເບິ່ງນຳກັນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມາ ມາພີ່ນ້ອງເອີຍ ກິນເຂົ້າທ່ຽງນຳກັນພີ່ນ້ອງເອີຍ ແຊບໆ ນຳກັນພີ່ນ້ອງເອີຍ. ນີ້ ຍອດຜັກຕຳນຶງພີ່ນ້ອງເອີຍ ຍອດຜັກຕຳນຶງ ຜັກຕຳລຶງ ບໍ່ຮູ້ຄືກັນພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ມາ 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 ພີ່ນ້ອງເອີຍ. ເຫັນແລ້ວນ້ຳລາຍໄຫຼພີ່ນ້ອງເອີຍ. ເຫັດປວກມາເພາະໜ້ອຍ. ນີ້ພີ່ນ້ອງເອີຍ. ໂອ້ ບໍ່ເຫັນພີ່ນ້ອງເອີຍ ກອກນ້ຳກ່ອນພີ່ນ້ອງເອີຍ. ເຕັມຖ້ວຍແລ້ວທ່ານຜູ້ຊົມເອີຍ. ນີ້ ແຊບໆ ນຳກັນ ມາເດີພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ແຊບໆ ນຳກັນ. ນີ້ກະຕຳໝາກແຕງ ກິນເຂົ້າທ່ຽງພີ່ນ້ອງ. ໂອ້ຍ ມາແຕ່ບ້ານພີ່ນ້ອງ ວ່າຊິເມືອປານຄັນໄຮ່ຄັນນາແລ້ວພີ່ນ້ອງ ເນື່ອງຈາກວ່ານ້ຳໄຮ່ນ້ຳນາມັນກະບົກແຮງພີ່ນ້ອງ. ຝົນກະບໍ່ຕົກ ບໍ່ຮູ້ວ່າຊິແຫ້ງແລ້ງອີກຫຼືບໍ່ພີ່ນ້ອງເນາະ. ບໍ່ເວົ້າຫຼາຍ ຢາຍຫ່າງພີ່ນ້ອງ ຢາກກິນເຂົ້າແຮງ. ເອົາເຕັມຖ້ວຍແລ້ວພີ່ນ້ອງ. ພີ່ນ້ອງ. ເຜັດພີ່ນ້ອງ. ກຳລັງຮ້ອນໆຢູ່ພີ່ນ້ອງ. ທ່ານຜູ້ຊົມເອີຍ ກະມາຮັບຊົມພາບບັນຍາກາດຍາມແລງພີ່ນ້ອງ ຄ່ອຍຄ່ຳລົງແລງພີ່ນ້ອງເອີຍ ກະໄດ້ມາຟັງສຽງຂຽດຈະນາຮ້ອງພີ່ນ້ອງເອີຍ. ພີ້ແຫຼະ ຕາເວັນກຳລັງຊິຕົກດິນ ທ່ານຜູ້ຊົມເອີຍ. ພີ້ ນ້ຳໄຮ່ນ້ຳນາກະເລີ່ມບົກລົງແລ້ວພີ່ນ້ອງເອີຍ ເລີ່ມບົກລົງເລື້ອຍໆ ພີ່ນ້ອງເອີຍ. ເຂົ້າກ້າກະຍັງບໍ່ທັນຍາວພີ່ນ້ອງເອີຍ ຍັງບໍ່ທັນໄດ້ຄືບໜຶ່ງ ທ່ານຜູ້ຊົມເອີຍ. ຍັງບໍ່ທັນໄດ້ເປັນຫຼົກ ບໍ່ທັນໄດ້ເປັນດຳພີ່ນ້ອງເອີຍ. ເມື່ອຍ ເມື່ອຍພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ດຳຫຼືບໍ່ປີນີ້ພີ່ນ້ອງເອີຍ. ປີນີ້ຢ້ານວ່າຟ້າແລ້ງຝົນແລ້ງອີກແຫຼະ ທ່ານຜູ້ຊົມເອີຍ. ເສຍດາຍເຂົ້າກ້າແລ້ວພີ່ນ້ອງເອີຍ ບໍ່ໄດ້ກິນເຂົ້າກິນນ້ຳປີນີ້ ທ່ານຜູ້ຊົມເອີຍ. ຫຼາຍເຂດຫຼາຍບ່ອນກໍວ່າແຈ້ງວ່າຟ້າແລ້ງຝົນແລ້ງ ຝົນບໍ່ຕົກ ຝົນເຊົາຕົກ ພີ່ນ້ອງເອີຍ. ກໍບໍ່ແນ່ໃຈວ່າຊິແມ່ນແທ້ຫຼືບໍ່ ທ່ານຜູ້ຊົມເອີຍ. ລໍຖ້າລຸ້ນເບິ່ງ ຟັງເບິ່ງ ພີ່ນ້ອງເອີຍ ຕິດຕາມເບິ່ງ. ບັນຍາກາດລະຍາມແລງກໍປະມານນີ້ພີ່ນ້ອງເອີຍ. ມື້ນີ້ກໍໄດ້ມານອນໄຮ່ນອນນາແຫຼະ ທ່ານຜູ້ຊົມເອີຍ.